ບໍ່ມີເງິນຊິຊື້ຢານະ. ເຮັດອອກລະບໍ່ໄດ້ ເຮັດບໍ່ໄດ້ອອກຊ້ຳ ໄປຫາກໍບໍ່ໄດ້. ຊີວິດລາວກະຍັງຢູ່ຈຸດເກົ່າຢູ່ພີ່ນ້ອງເອີຍເນາະ. ຫຼັງຈາກໄດ້ເຮືອນໄດ້ຊານກະຍັງຫາ ແຕ່ມັນກໍບໍ່ພໍກິນເນາະ ລູກຫຼາຍເນາະ. ໂດຍ ເຂົ້າກໍໝົດ. ເຂົ້າກໍໝົດ. ໂດຍ. ເອົາແລ້ວ ກິນຫຍັງຊະ ພາລູກພາເຕົ້າກິນຫຍັງແຕ່ລະມື້? ກິນເຂົ້າກໍຊິແຕ່ເຫິງໆແຫຼະ ມື້ເຊົ້ານີ້. ເພິ່ງຈະໝົດ. ໂດຍ ຕອນແລງກໍບໍ່ມີເຂົ້າກິນແຫຼະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍມາຫາທາງຄອບຄົວບ່າວສວນພີ່ນ້ອງເອີຍເນາະ. ປ້າ ຫຼັງຈາກບ່າວຈ່ອຍໄດ້ຊື້ສັງກະສີ ໄດ້ຊື້ໄມ້ ເພິ່ນກໍໄດ້ມຸງເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ກໍເປັນວ່າເອິງເຕິງ ກໍຖືວ່າງາມ ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມ ແລ້ວກໍຊິມາແຈ້ງຂ່າວດີເພິ່ນສັກໜ້ອຍໜຶ່ງພີ່ນ້ອງ. ປະ ບໍ່ເວົ້າຫຼາຍໃຈຫ່າງ ກໍໄປສອບຖາມໄປພູດຄຸຍວ່າເພິ່ນຢູ່ເຮືອນຫຼືບໍ່ ບ່າວສວນເນາະ ເປັນຈັ່ງໃດ ຄືວ່າເຫັນລູກເຕົ້າເພິ່ນຢູ່. ດຽວຊິພາພໍ່ແມ່ພີ່ນ້ອງໄປສອບຖາມ ແລ້ວກໍໄປໂອ້ລົມນຳກັນເລີຍພີ່ນ້ອງ ໄປ. ປາໂທ້ ບໍ່ຮູ້ວ່າບ່າວສວນຢູ່ເຮືອນຫຼືບໍ່ນີ້ ຈັ່ງໃດພີ່ນ້ອງເອີຍ. ຫ້ວຍ ມາແລ້ວຄືຢາກໄຫ້ແທ້ເຮີ້ຍ. ປ້າ ບໍ່ໄດ້ມາມຸງແຕ່ດົນແລ້ວບໍ່ນີ້ນະ? ແລ້ວແຕ່ດົນແຫຼະ. ເອົາແລ້ວ ນີ້ແຫຼະພີ່ນ້ອງເອີຍ. ປ້າ ເຮືອນບ່າວສວນລາວກະໄດ້ອັນນັ້ນແລ້ວພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ທາງເຮືອນບ່າວສວນເພິ່ນກະໄດ້ມຸງແລ້ວເນາະ. ມັນກະຊິບໍ່ປຽກລະບາດນີ້ ກະໄຄແດ່ແລ້ວພີ່ນ້ອງເອີຍເນາະ. ທັງເຮືອນທັງຊານເພິ່ນກໍໄດ້ ນີ້ແຫຼະ ເຮືອນບ່າວສວນເພິ່ນພີ່ນ້ອງເອີຍ. ກະຄັກແລ້ວພີ່ນ້ອງເອີຍເນາະ ກໍເພິ່ນໄດ້ມຸງເຮືອນມຸງຊານແລ້ວພີ່ນ້ອງເນາະ. ກໍຖືວ່າເປັນສິ່ງທີ່ດີອີກແບບໜຶ່ງພີ່ນ້ອງເນາະ. ເພິ່ນກໍໄດ້ໃຫ້ລູກໃຫ້ເຕົ້າເພິ່ນໄດ້ຊົນຝົນຊົນແດດນັ້ນແຫຼະພີ່ນ້ອງເນາະ. ກໍເພິ່ນເຮັດແບບນີ້ ເພິ່ນກໍໄດ້ໃຫ້ລູກໃຫ້ເຕົ້າຊົນຝົນຊົນແດດ ກະເປັນສິ່ງທີ່ດີ ທີ່ເພິ່ນກະເຮັດໄດ້ຊ່ຳນີ້ກະເອົາແລ້ວພີ່ນ້ອງເນາະ. ກະຖືວ່າໂອເຄ ທາງບ່າວສວນນີ້ເພິ່ນກະໄດ້ແລ້ວພີ່ນ້ອງເອີຍເນາະ. ທາງເຮືອນທາງຊານເພິ່ນກະໄດ້ ນີ້ແຫຼະ ກະຖືວ່າເຮືອນເພິ່ນກະໂອເຄຢູ່ໄດ໋ ເພິ່ນມຸງເລີຍພີ່ນ້ອງເອີຍເນາະ. ກະຖືວ່າໃຫຍ່ເຕີບໜຶ່ງ. ປ້າດ ຝົນບໍ່ໄດ້ຮົ່ວໃສ່ຄືເກົ່າບໍ່? ບໍ່. ໂອ້ຍ ຢູ່ກາງເວັນກໍສຳບາຍ. ບໍ່ໄດ້ຮ້ອນແດດຄືເກົ່າເດ້ເນາະ. ໂດຍ ເບິ່ງກ່ອນ. ອໍ ນອກຈາກວ່າມັນສາດເຂົ້າມາພີ້ເນາະ. ໂດຍ ຊິຍ້ອຍລົງມາ. ໂອ້ຍ ຄົນນ້ອຍກໍກິນແຕ່ນົມແທ້. ກິນນົມ ຄົນລະຜູ້ໃຫຍ່ມາຈະກິນນົມ. ບ່າວສວນກໍຄອຍວ່າຜູ້ບ່າວບໍ່ເຫັນມາ. ຮະ? ບ່າວສວນກໍຄອຍບໍ່ໄດ້ ວ່າບ່າວໂທມາບໍ່ມີເງິນຊິໂທຫາຮັບເຂົາ. ສະບາຍດີເດີ. ສະບາຍດີປ້າລຸງແນວ. ສະບາຍດີ. ສະບາຍດີ. ໂດຍ. ລູກກໍກິນນົມ. ນຸ່ງຊົງຢູ່ບໍ່ຂະນ້ອຍນີ້? ບໍ່. ເອົາແລ້ວ. ເອີ ມອມ ປິດຊົງເອງຊະ ຫາຊົງນ້ອງ. ເອົາຊົງມາເນາະ ໃຫ້ນ້ອງມານຸ່ງແດ່ໄວ ໆ. ມາບໍ່ ໄປຫາຊົງມາ. ນີ້ແຫຼະພີ່ນ້ອງເອີຍເນາະ. ປິດເອົາຊົງມາແລ້ວຕິ. ເຮືອນເພິ່ນກໍໄດ້ ຖືວ່າອຸດົມສົມບູນຢູ່. ຊ່ວງນີ້ລາວກໍບໍ່ໄດ້ໄປຂາຍຂອງບໍ່? ບໍ່ ບໍ່ມີເງິນຊິຊື້. ຮະ? ບໍ່ມີເງິນຊິໄປຊື້ຂອງ. ເອົາ ບໍ່ມີເງິນຊິອັນນັ້ນ ຊິຊື້ໃສ່ນ້ຳມັນລົດຊ້ຳ. ແລ້ວ ນີ້ແຫຼະເນາະ ທາງເມຍບ່າວສວນລາວກໍຢູ່ນີ້ກັບລູກງອມໆແງມ. ແນວໃດ ໄຮ່ນາຕາກ້າໄຖແລ້ວບໍ່? ບໍ່ມີນ້ຳມັນຊິອັນນັ້ນ. ເອົາແລ້ວ ຊິໄດ້ເຮັດຢູ່ບໍ່ຊັ້ນ? ລົດໄຖກໍຢືມຂອງນ້ອງຊາຍ. ຊິໄດ້ເຮັດຢູ່ບໍ່ປີນີ້ນະ? ບໍ່ຈັກແລ້ວ ບໍ່ມີເງິນຊິຊື້ນ້ຳມັນລົດໄຖ. ເງິນກໍບໍ່ມີ. ເງິນກໍບໍ່ມີ. ຊິຊື້ນ້ຳມັນກໍຍັງບໍ່ມີ. ຍັງ ໄດ້ໃຊ້ໄປຂາຍເຄື່ອງຂາຍຂອງ ບໍ່ໄດ້ໄດ້ບໍ່? ບໍ່ ບໍ່ໄດ້ຊ້ຳ. ລູກລະເປັນໄຂ້ ກິນເຈັບຄໍ ບໍ່ມີເງິນຊິຊື້ຢານະ. ເຮັດອອກລະບໍ່ໄດ້ ເຮັດບໍ່ໄດ້ອອກຊ້ຳ ໄປຫາລະບໍ່ໄດ້. ຊີວິດລາວກະຍັງຢູ່ຈຸດເກົ່າຢູ່ພີ່ນ້ອງເອີຍເນາະ. ຫຼັງຈາກໄດ້ເຮືອນໄດ້ຊານກະຍັງຫາ ແຕ່ມັນກະບໍ່ພໍກິນເນາະ ລູກຫຼາຍເນາະ. ໂດຍ ເຂົ້າກະໝົດ. ເຂົ້າກະໝົດ. ໂດຍ. ເອົາແລ້ວ ກິນຫຍັງຊະ ພາລູກພາເຕົ້າກິນຫຍັງແຕ່ລະມື້? ກິນເຂົ້າກະຊິແຕ່ເຫິງໆແຫຼະ ມື້ເຊົ້ານີ້. ເພິ່ງຈະໝົດ. ໂດຍ ຕອນແລງກະບໍ່ມີເຂົ້າກິນແຫຼະ ບໍ່ມີ. ອ້າວ ຊິບໍ່ພາລູກອົດບໍ່ນີ້ນະ? ຮະ? ບໍ່ມີເຂົ້າກິນຕອນແລງ. ເຮັດແນວໃດ ຊິບໍ່ພາລູກອົດບໍ່ຊັ້ນ? ບໍ່ຈັກແລ້ວ ບໍ່ມີເງິນຊື້. ອົດກໍຕ້ອງຈຳເປັນແຫຼະເນາະ. ໂດຍ ໄປຫາວິເພື່ອວິນ້ອງແຫຼະ ຄັນເຂົາໃຫ້ ຢ່າງເຂົາບໍ່ໃຫ້ບໍ່ຈັກ. ເຂົາບໍ່ໃຫ້ກໍບໍ່ໄດ້ກິນເນາະ. ໂດຍ. ລຳບາກອີກແລ້ວພີ່ນ້ອງເອີຍ. ໃນໃຊ້ເລື່ອງລົດເລື່ອງລາງ ເຂົາເອົາໄປແລ້ວບໍ່? ຍັງຢູ່. ບໍ່ໄດ້ຜ່ອນຈັກເດືອນແລ້ວ? ບໍ່ໄດ້ຜ່ອນ 3 ເດືອນແລ້ວ 3 ເດືອນ 4 ເດືອນ. ບໍ່ໄດ້ຜ່ອນ ເພິ່ງຍັງບໍ່ໄດ້ຈ່າຍເຂົານັ້ນນະ. ບໍ່ໄດ້ຈ່າຍຈັກດີແຕ່ເດືອນ. ກະຫາຊິບໍ່ໄດ້ຈ່າຍນີ້ບໍ່? ໂດຍ ເພິ່ນມາທວງແລ້ວບໍ່ ຫຼືວ່າຍັງ? ຍັງຢູ່. ແບບເຮົາໝູນບໍ່ທັນເນາະ. ໂດຍ ບໍ່ມີເງິນ. ກໍເລີຍບໍ່ໄດ້ໄປທາງໃດ. ໂດຍ. ລາວບໍ່ມີເງິນບໍ່ມີຄຳ ພີ່ນ້ອງເອີຍ ກໍເລີຍລຳບາກເນາະຕອນນີ້. ໄປບ້ານຄັນນາແດ່ ຊິຫາເງິນແດ່. ເງິນຊິໝູນຊື້ຂອງລະບໍ່ມີ. ເງິນຊິໝູນຊື້ຂອງກໍບໍ່ມີ ກໍເລີຍຢູ່ຊື່ໆ ຢູ່ລ້າໆບໍ່ຕອນນີ້ນະ? ປ້ານຄັນນາ. ປ້ານຄັນນາຮັບຈ້າງບໍ່ ຫຼືວ່າແນວໃດ? ປ້ານຄັນນາເຈົ້າຂອງເອງນີ້ແຫຼະ. ບໍ່ ພາລູກພາເຕົ້າໄປປ້ານນຳ. ພາລູກພາເຕົ້າໄປປ້ານ ພໍໄດ້ດຳນຳຜູ້ເນາະ. ໂດຍ. ດຳນີ້ກໍມື້ວານແລ້ວບໍ່ກ້າ ຫຼືວ່າຍັງ? ມື້ວານນີ້ກະຫວ່ານເອົາ ແດດພໍດີນຳເລີຍ. ກໍຫາຫວ່ານກ້າ. ໂດຍ. ບັດເຂົ້າຊິກິນກໍບໍ່ມີ. ບໍ່ມີ. ເອົາແລ້ວ ໄປສັງກໍບໍ່ມີເປັນຂອງຕົວເອງ ມັນກໍບໍ່ໄດ້ກິນແລ້ວບາດນີ້ເນາະ ກໍພາລູກງອມໆແງມໆບາດນີ້. ແນວໃດ ຄືໜ້າຄືເມື່ອຍແທ້ດຽວນີ້ ເປັນແນວໃດ? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍບໍ່? ບໍ່. ເອົາແລ້ວ ຢູ່ສະບາຍ ບໍ່ໄດ້ເມື່ອຍ. ສະບາຍຢູ່ເນາະ. ໂດຍ. ເພາະວ່າຝົນຕົກຈັກເທື່ອແລ້ວຢູ່ນີ້? ສອງເທື່ອລະບໍ່ໄດ້ແຮງ. ເມື່ອຄືນນີ້ແຮງເຕີບ. ແຮງແດ່ໜ້ອຍໜຶ່ງ. ຝົນຕົກສອງເທື່ອແລ້ວພີ່ນ້ອງ ແຕ່ວ່າມັນບໍ່ແຮງ. ນີ້ແຫຼະ ທາງບ່າວສວນເພິ່ນກໍໄດ້ ຫາເຫັດອອກລະບໍ່ເຫັນ ວ່າຊິຫາເຫັດແລ້ວແຫຼະ. ວ່າຊື້ນ້ຳມັນລະບໍ່ເຫັນ. ບໍ່ເຫັນເຫັດ. ບໍ່. ວ່າຊິຫາເງິນໄປຊື້ ຫາເຫັດໄປຂາຍເຫັດ ແລ້ວກໍໄປຊື້ນ້ຳມັນ. ໂດຍ. ເອົາແລ້ວ ບໍ່ມີຫາເຫັດຊິ ບໍ່ມີຮອດເຫັດຊິຂາຍບາດນີ້ ໄປລໍເຫັດມັນກໍບໍ່ໄດ້ແລ້ວ ຈັກມັນຊິອອກຫຼືມັນບໍ່ອອກ. ເຫັນເຂົາໄດ້ຢູ່ບໍ່? ໄດ້ຢູ່ ມື້ວານນີ້ເຂົາໄປຂາຍເຫັດອັນນັ້ນ. ເຫັດຫຍັງ? ເຫັດລົງ ເຂົາໄປຂາຍປູດໜຶ່ງ ເຂົາໄປຂາຍແຫຼະ ເຈົ້າຂອງໄປຫາບໍ່ເຫັນ. ນັ້ນນະ. ແບບວ່າເຂົາໄປຫາ ເຂົາໄດ້ ພໍໄດ້ເຫັນເຂົາໄດ້ຢູ່ເນາະ. ໂດຍ. ແຕ່ວ່າບໍ່ເຫັນພີ່ນ້ອງ ລາວໄປຫາ ລາວກໍຢາກພໍໄດ້ເງິນໃຊ້ ຕອນນີ້ກໍບໍ່ມີ ຂາດເຂີນທຸກຢ່າງແຫຼະ ພາລູກຊິອົດເຂົ້າອົດນ້ຳ. ໄມ່ໄດ້ ໄມ່ໄດ້ ໂອ້ຍ. ຢາກໃຫ້ຜູ້ໃຫຍ່ເບິ່ງເນາະ ຜູ້ໃຫຍ່ທ່ານໃດເຫັນ ຜູ້ຫຼັກຜູ້ໃຫຍ່ ສົງສານ ຢາກຊ່ອຍເຫຼືອເພິ່ນ. ລົດຈັກກໍເຂົາຊິໄປເອົາແລ້ວ. ລົດຈັກກໍຊິໂດນຍຶດແລ້ວພີ່ນ້ອງ. ເຮັດແນວໃດຍັງກ້າໄປດາວລົດຈັກນະ ບໍ່ມີເງິນ ແຕ່ທີແລກນະ. ດາວິດນະວ່າ ໂດຍ. ວ່າໃຫ້ຊິຫາເງິນ ຊິໄປຂາຍຕະຫຼາດນ້ອຍ. ແລ້ວໄປດາວ ໄປດາວແລ້ວບໍ່ມີເງິນ ພໍໄປກິນກໍເຈັບໆໄຂ້ໆ ເຈັບຄໍເຈັບຫົວ. ອໍ. ກິນຢາ ກິນອີຫຍັງ ຊື້ຢາຊື້ອີຫຍັງ ແບບວ່າສຸຂະພາບບໍ່ຄ່ອຍດີ. ໂດຍ. ກໍເລີຍເຈັບໆ ຈານັ້ນພີ່ນ້ອງເອີຍ ເພິ່ນກໍ ຊີວິດເພິ່ນກໍຍັງ ອັນນີ້ບືນໄປໄຖນາຊ່ອຍລູກ ລູກໄປຂໍມາເຊົ້ານີ້. ແບບວ່າເພິ່ນ ຮັບຈ້າງບໍ່ ຫຼືວ່າແບບໃດນະ? ໄຖຊ່ອຍເພິ່ນຊື່ໆບໍ່? ຊ່ອຍເຂົາໄຮ່ ເຂົາໄຮ່ຢູ່ດອກ. ບໍ່ຫຼາຍດອກ ເຂົາໄຮ່ກໍໄດ້. ຊ່ອຍແບບວ່າໄຖນາຊ່ອຍເພິ່ນ. ໂດຍ. ເວລາໄດ້ເຂົ້າໄດ້ນ້ຳເພິ່ນກໍແບ່ງໃຫ້ກິນແບບນີ້ບໍ່? ໃຫ້ເງິນ ເຂົາໃຫ້ເງິນແລ້ວ. ເຂົາໃຫ້ເງິນ. ຊ່ຳໃດແລ້ວເຂົາໃຫ້ບໍ່ຈັກແລ້ວ. ເຂົາໃຫ້ຈັກຊ່ຳໃດບໍ່ຮູ້ເນາະ. ໂດຍ. ຄຸມື້ນີ້ກໍບໍ່ໄດ້ເຮັດຫຍັງແລ້ວເນາະ. ຊ່ວງປັ່ນຄັນນາ ເມື່ອວານນີ້ໄຖນາຕະກ້າ. ປັ່ນຄັນນາ ໄຖນາຕະກ້າ. ເອົາລົດເອົາລາງມາໃຊ້ ຢືມເຂົາບໍ່? ຂອງນ້ອງຊາຍ ຂອງກິນ. ໃນເຮືອນຫຼັງນະ. ເພິ່ນໃຫ້ຢືມ. ໂດຍ ໃສ່ນ້ຳມັນໃຫ້ເຂົາ. ແລ້ວເຂົາດຳນາຢູ່ບ້ານກໍບໍ່ມີລົດຊິໄຖນາເຈົ້າຂອງພຸ້ນແຫຼະ. ເຮັດຈັ່ງໃດແຫຼະ. ບັດຊິບໍ່ໄດ້ຂຸດນຳບໍ່ບັດນີ້? ເຄີຍຂຸດຢູ່ບໍ່? ບໍ່ເຄີຍຂຸດ. ຢາກລອງຢູ່ບໍ່? ບໍ່ມີຊິລອງພຸ້ນແຫຼະ. ບໍ່ມີແນວໃດ ຢາກລອງຂຸດຄືເຂົານີ້ແລ້ວ ຂຸດດຳເອົາ. ມັນບິບໍ່ລະ? ຕີເດີ ຕີເດີ ຕີໄວ້ເດີ. ນີ້ແຫຼະພີ່ນ້ອງເອີຍເນາະ ທາງແມ່ບຸກິມ. ອີຫຼ້ານ້ອຍເດ້ຊັ້ນ ຮະ? ເຈົ້າເຮັດຫຍັງຊ່ອຍພໍ່ຊ່ອຍແມ່ລະ ຮະ? ເອົານ້ອງ. ເອົານ້ອງບໍ່? ຊື່ໃດເຈົ້ານະ? ຂ້ອຍລືມເລີຍ. ຊື່ພິນ. ບໍ່ ນ້ອງພິນ. ບໍ່ມີເຫົາໜຶ່ງບໍ່ແນວນີ້ນະ? ບໍ່. ອັນນີ້ຊື່ນັ້ນ ຊື່ຫຍັງນະ ກ່ອນນ້ອຍນີ້? ຮອນ ນາງຮອນ. ນ້ອງຮອນ. ພິນກັບຮອນ. ໄປກັບກິມນະ ນາງພອນ. ໄປກັບອ້າຍນະ ນາງພອນ. ເຈົ້າກໍພາລູກງອມໆແງມໆແບບນີ້ແຫຼະເນາະ. ໂດຍ. ແຕ່ລະມື້ແຕ່ລະວັນນີ້ກິນຫຍັງ ກັບເຂົ້າກັບນ້ຳນີ້? ແກງໜໍ່ໄມ້ ແລະເຫັດເຜາະ ຫາ ໂອ້ຍ ເຫັດເຜາະກະກະແດງ. ແຊບ. ແກງໜໍ່ໄມ້ເຫັດເຜາະ. ໂດຍ. ແມ່ນບໍ່ ເຫັດເຜາະ ພາລູກກິນທົ່ວທີບທົ່ວແດນເດີ. ເອົ້າ. ຄຸຍ ເອົາລະ ອັນໄຫນ ເອົາ ນອນ ນອນ ນອນ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດຂອງລາວກໍຍັງແຍ່ຄືເກົ່າ ກໍເຮັດແນວໃດແດ່ເນາະ ບໍ່ມີທຶນ ມັນກໍເລີຍຍາກ ດາວລົດມາເຂົາກໍຊິຍຶດລົດແລ້ວ ບໍ່ໄດ້ຈ່າຍເຂົາ ແຕ່ວ່າດຽວຊິຖ້າລອງມາກໍຊິຖາມຜົວລາວອີກທີໜຶ່ງພີ່ນ້ອງເນາະ ວ່າແນວໃດ ເຮົາກໍບໍ່ຮູ້ຄືກັນ ໃນຊີວິດຂອງລາວ. ເມື່ອວານນີ້ປານຄັນນາແຄມເຮືອນນີ້ແຫຼະ. ເຮັດຄັນນາແຄມເຮືອນເນາະ. ມື້ເຊົ້ານີ້ກໍໄປເລາະເຫັດບໍ່ໄດ້ ຊຳປົວກໍໄດ້ ເຫັດເຜາະກໍຈຸບໜຶ່ງແລ້ວບໍ່ໄດ້. ແມ່ນບໍ່ ເຫັດເຜາະ ມີແຕ່ວ່າເຫັດເຜາະເລື້ອຍໆ ກິນໄປໂລໆເລໆ ບໍ່ຢ້ານລູກເບື່ອບໍ່? ເຂົາກິນຢູ່ແຖວນັ້ນ ປ້າກໍກິນ. ສາມສີ່ຄົນກິນແລ້ວບໍ່ຫຼາຍ ເຫັດກໍສາມສີ່ດອກ. ສາມສີ່ດອກ. ໂດຍ. ເອົາເດ້ ເຫິງເທົ່າໃດ ເພື່ອເຂົາຊິໄປຮອດເນາະ ມັນກໍຄືໄກຢູ່ ນີ້ແຫຼະພີ່ນ້ອງເອີຍ. ທຸກໃຈນະ ນອນລະບໍ່ຫຼັບ. ນອນກໍບໍ່ຫຼັບບໍ່? ທຸກໃຈ ບໍ່ມີຫາລົດຊິໄຖນາ. ທຸກໃຈລົດຊິໄຖນາ ລົດເຂົາກໍຊິຍຶດ. ໂດຍ. ເຂົ້າກໍບໍ່ມີກິນ. ເຂົ້າກໍບໍ່ມີ. ມີແຕ່ແນວໂຮມແທ້ບາດນີ້. ທຸກໃຈ. ລູກກໍບັດຫຼາຍບາດ ຊິເອົາອີກບໍ່ລູກ? ບໍ່ ຢ່າແຫຼະ. ຢ່າແລ້ວ ນອນກໍບໍ່ຫຼັບ ບໍ່ຈັກແນວຊິເຮັດເນາະ. ໂດຍ. ລົດກໍລົດເຂົາ ບໍ່ແມ່ນລົດເຈົ້າຂອງ. ມີແຕ່ຂອງເຂົາ ພີ່ນ້ອງເອີຍ. ລາວກະສະພາບກະກັບມາຄືເກົ່າ ໄປຂາຍຂອງຕະຫຼາດນ້ອຍກະບໍ່ມີທຶນ ພີ່ນ້ອງ. ທຶນໝູນວຽນມັນບໍ່ມີ ບັດຊິຜ່ອນລົດນຳແດ່ເນາະ. ຊິຊື້ເຂົ້າກິນແດ່ ຊື້ເຂົ້າກິນແດ່ ບັດຈັບຕົວໜຶ່ງກະຫວິດຕົວໜຶ່ງ ພີ່ນ້ອງ ມັນບໍ່ໄດ້ເລີຍ. ຈັບຊື້ຂອງຂາຍ ກໍມາຈັບໃສ່ເຂົ້າ ບັດຊື້ເຂົ້າ ມາຈັບໃສ່ຜ່ອນລົດ ຫ້ວຍ ແນວໂຮມແທ້ ມັນກໍບໍ່ທັນເດ້ ໄປຂາຍເທື່ອໜຶ່ງໄດ້ເທົ່າໃດ? ເຄີຍໄປຂາຍ ວ່າເທື່ອໜຶ່ງກໍແສນ ຄັນບໍ່ຮອດແສນ 250. ເອົາແລ້ວ ເທື່ອລະ 20,000 ເທື່ອລະແສນ ເທື່ອລະ 50. ແມ່ນ. ເພາະວ່າເຮົາເອົາຂອງບໍ່ຫຼາຍບໍ່? ໂດຍ ຂອງກໍແພງ. ແບບວ່າເຮົາບໍ່ມີທຶນ ຂອງກໍບໍ່ຫຼາຍ ເຮົາເອົາມາໜ້ອຍ. ໂດຍ ເຂົ້າຕົ້ມເຂົ້າໜົມກໍແພງ ເຂົາຂາຍ. ບັດເຮົາຂາຍບໍ່ໝົດ ບັດລູກເຕົ້າບັດກິນໝົດ ກຳໄລມັນກໍໝົດແລ້ວ. ເຂົາຂາຍກໍກ້ອນລະ 2000 ຂະໜົມກໍນະ. ປີ້ງກໍເລີຍ ປີ້ງກໍ 10 ລະ. ແລ້ວເຈົ້າຂອງກໍບໍ່ມີເງິນ ກໍບໍ່ຫຼາຍແຫຼະຂອງກໍນະ. ແຕ່ມາຮອດເຮືອນແລ້ວລູກເຕົ້າອີກ ກິນກໍໝົດນະຫັ້ນແຫຼະ ກຳໄລມັນເນາະ. ໂດຍ ເຜີໆໝົດຮອດທຶນ ໄດ້ຊື້ນ້ຳມັນໃສ່ລົດຈັກອີກ ຊື້ນ້ຳມັນ ຈົກກຳໄລທຶນນຳ. ກຳໄລບໍ່ມີນະ ຂ້ອຍເຫັນເຈົ້າເວົ້ານະກໍໝົດແລ້ວ ໝົດຮອດທຶນ ບໍ່ໄດ້ເວົ້າແຕ່ກຳໄລ. ຂ້ອຍເຫັນແລ້ວກໍ ໂອ້ຍ ຈັກແນວຊິເວົ້າ ພີ່ນ້ອງເອີຍ ກໍອີ່ຕົນເພິ່ນຢູ່ເນາະ ຈັກຊິເຮັດແນວໃດ ຊີວິດລາວກໍຍັງຢູ່ຈຸດເດີມຢູ່ ພີ່ນ້ອງເອີຍ ເພາະວ່າເຮັດຫຍັງກໍຍາກນຳທຶນນຳຮອນ ມັນບໍ່ມີ ຄວາມລຳບາກເນາະ. ໂດຍ. ລຳບາກພີ່ນ້ອງເອີຍ. ເບິ່ງອີ່ຫຍັງກໍບໍ່ມີ ໝູໄກ່ກໍບໍ່ມີ. ລົດກໍລົດເຂົາ ຂີ່ກໍສະບາຍຢູ່ລະ ລົດເຂົາ. ບໍ່ມີອັນນະ ເງິນຊິໃຫ້ເຂົາ. ຂີ່ມັນກໍສະບາຍຢູ່ ຄັນມີນ້ຳມັນເຕີມ ແລ້ວກໍ ໂດຍ ຄັນມີເງິນຜ່ອນເຂົາ ລໍຖ້າມື້ເຂົາມາຍຶດເນາະ. ໂດຍ ບໍ່ມີເງິນໃຫ້ ຖ້າໃຫ້ເຂົາໄປຍຶດເອົາ. ຕາລົດກໍແຕກ. ຖ້າເຂົາມາຍຶດ ພີ່ນ້ອງ ເປັນແນວໃດຄືແຕກ ມັນຫຍັງຖືກ ແຕກໄປບຸນອັນນັ້ນ ວັດຈັນລາຍມື້ນັ້ນ ແລ້ວລົດໃຫຍ່ເກາະກົ້ນລົດຈັກ ແລ້ວລົ້ມ. ແມ່ຍ່າກໍເຂົ້າໂຮງໝໍ ບັກກິມກໍເຂົ້າໂຮງໝໍ ລູກຫຼານປ້າກໍເຂົ້າໂຮງໝໍ. ເອົ້າ ຊ້ອນກັນຫຼາຍຄົນປານນັ້ນບໍ່? ໂດຍ. ເອົາແລ້ວ ແລ້ວລົດໃຫຍ່ກໍເກາະລົດຈັກທາງຫຼັງ ແລ້ວລົ້ມ. ເພິ່ນບໍ່ໄດ້ອັນນັ້ນໃຫ້ບໍ່? ບໍ່ຈັກຮອດລົດ ລົດກໍ ອ້າວ ບໍ່ຈັກຮອດລົດ. ລົດໃຫຍ່ກໍປົບ ທາງນີ້ກໍລົ້ມ. ອ້າວ ຕາຍ. ແມ່ຍ່າຂ້ອຍກໍຕາຍຄືນ. ເອົາແລ້ວ ແບບນີ້ມັນກໍອັນນັ້ນແລ້ວ. ມັນເກາະຢູ່ໃສ? ເກາະຢູ່ບຸນບໍ່ ຫຼືວ່າເກາະໃນຫົນທາງ? ເມືອໄປເບິ່ງອັນນັ້ນນຳເລື່ອງເນາະ ພະຈັນລາຍ ແລ້ວເມືອກັບມາ ເມືອຢູ່ບ້ານນີ້ແຫຼະ. ກາງຄືນຫຼືກາງເວັນ? ກາງຄືນ. ໃຄຢູ່ບໍ່? ແມ່ຍ່າກໍຈົນຕາຍຄືນຢູ່ໂຮງໝໍ. ບໍ່ ແບບວ່າມີການສູນເສຍເນາະ. ໂດຍ ບໍ່ທັນເຂົາຊະ ລົດໃຫຍ່ກໍໄດ້. ເຮົາໄປທາງຜິດບໍ່ ຫຼືເຂົາໄປທາງຜິດ ເຂົາຍັງເກາະເຮົາ? ບໍ່ຈັກແລ້ວ ກໍວ່າຖ້າບໍ່ໄດ້ຜິດ ເຂົາໄປທາງ ເອົາ ຄົນບໍ່ໄດ້ຊ່ອຍບໍ່ ຊັ້ນບໍ່ເຫັນບໍ່? ແລະພີ່ນ້ອງທາງບ້ານອັນນີ້ແຫຼະຊ່ອຍ. ແມ່ຍ່າສົ່ງໄປ ເອົາໄປໂຮງໝໍ. ຕາຍ. ມື້ນັ້ນກໍຍ່າງໄຟ ພໍ່ບັກກິມ ບັກກິມ. ຍ່າງແນວໃດອີກ? ຍ່າງໄຟ ໄດ້ສັກຢາແລ້ວຍ່າງໄຟ. ເປັນແນວໃດຫຍັງຍ່າງ? ຢ້ານເລືອດ ອັນນັ້ນກະຕຸ້ນເຂົາວ່າ. ອ້າວ ໄດ້ຍ່າງໄຟ ຍ່າງໄຟໝົດຄືນມື້ນະ. ແມ່ຍ່າສົ່ງຂ້ອຍກໍຢູ່ໂຮງໝໍ. ຍ່າງໄຟໝົດຄືນ. ມີແຕ່ແນວເປັນໃສ່ພີ່ນ້ອງເນາະ. ທຸກໆຍາມໃດແຮ່ງຊ້ຳ. ລຳບາກ ໃຄແຕ່ວ່າມີບ່ອນຢູ່ບ່ອນເຊົາເນາະ. ໂດຍ. ຖ້າບໍ່ມີບ່ອນຢູ່ບ່ອນເຊົານີ້ແຮ່ງຊິກວ່ານີ້ພີ່ນ້ອງ. ເປັນຈັ່ງໃດນີ້ແຫຼະ ເຈົ້າເພິ່ນໄດ້ມຸງແລ້ວກໍພີ່ນ້ອງເນາະ. ແຮ່ງລຳບາກ ແຮ່ງອັບຈົນ ຕາຍ. ຖ້າມີລົດໄຖໃຄແນ່ໜ້ອຍໜຶ່ງ ແຮ່ງອັນນີ້ບໍ່ມີຫາລົດໄຖນາ. ຊີວິດລາວກໍແຮ່ງຍ່ຳແຍ່ລົງພີ່ນ້ອງ ແຮ່ງເປັນໜີ້ເປັນສິນ ໜີ້ບັດແຮ່ງຫຼາຍບາດ ໜີ້ຫຍັງ ໜີ້ລົດເນາະ. ໂດຍ ໜີ້ລົດ. ບັດເຂົ້າຊິກິນກໍບໍ່ມີ ເຂົ້າກິນ ບໍ່ໄດ້ຮອດຫາເງິນ ລໍຖ້າເຂົາມາຍຶດພີ່ນ້ອງເອີຍ. ໂດຍ. ເຮັດແນວໃດແຫຼະ ເຫັນແລ້ວກໍອຸກອັ່ງນະພີ່ນ້ອງ. ໃຊ່ພໍ່ກິມມາແລ້ວ ຮະ? ຮະ? ອປະ ແງມແຕ່ລະຄົນ. ກາງຄືນກໍ ຮະ ບໍ່ໄດ້ເມືອທາງນີ້ ອອກໜ້າເລີຍ. ບອກລຸງເຈົ້າບໍ່ ກໍພໍເຮົາມາ ໃຫ້ລາວມາຫາເຮືອນເຮົາແດ່ເດີໜ້ອຍໜຶ່ງ. ເຈົ້າບອກຢູ່ບໍ່? ນະ ມັນຕິນະ ໄປເອົາລຸງມາເພື່ອໃຫ້ເຈົ້າເຮົາເດີ. ນີ້ນະພີ່ນ້ອງ ເຈີ ບໍ່ໄດ້ບອກ ບໍ່ໄດ້ບອກ ຊ່ຳກໍໄປຈັກ ບໍ່ໄດ້ບອກ ເຈົ້າໄດ້ໄປນຳໃໝ່ໃດ ຄືບໍ່ຖ້າພໍ່ມາກ່ອນຈັ່ງມາ? ບໍ່ ມື້ຄືນນີ້. ເຈົ້າ ຕອນເຈົ້າໄປຮອດລາວໄປແລ້ວບໍ່? ເອົ້າ ລາວໄປກ່ອນ ຈັກໜ້ອຍລາວກໍມາ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈ. ຄອບຄົວນີ້ກໍຍັງເໝືອນເດີມພີ່ນ້ອງເອີຍເນາະ ລຳບາກ.